ໃນໂອກາດທີ່ທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ ໄດ້ລົງເຄື່ອນໄຫວເຮັດວຽກຢູ່ເມືອງໝື່ນໃນວັນທີ 21 ສິງຫາ 2025 ນີ້, ທ່ານໄດ້ເນັ້ນໜັກໃຫ້ການນຳເມືອງໝື່ນ ສຸມໃສ່ວຽກງານການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນພາຍໃນເມືອງ ໃຫ້ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳທີ່ດີ ແລະ ເຊື່ອໝັ້ນຕໍ່ການຊີ້ນຳນຳພາຂອງພັກລັດ ກໍຄືແນວທາງການປ່ຽນແປງໃໝ່, ມີຄວາມຊື່ສັດຕໍ່ພັກຕໍ່ລັດຢ່າງແທ້ຈິງ, ປັບປຸງແບບແຜນວິທີເຮັດວຽກແບບເກົ່າ ຫັນໄປສູ່ອັນໃໝ່ທີ່ດີກວ່າເກົ່າ, ເພີ່ມທະວີເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນເມືອງໃຫ້ມີຄວາມສະຫງົບດີ, ໂດຍສຸມໃສ່ການປັບປຸງກຳລັງຫຼວງ, ກອງຫຼອນບ້ານ, ປກສ ບ້ານ ແລະ ກຸ່ມບ້ານໃຫ້ມີຄວາມເຂັ້ມແຂງຢູ່ສະເໝີ. ມີການປ້ອງກັນເວນຍາມ, ຕິດຕາມກວດກາຄົນເຂົ້າອອກຢ່າງເປັນປົກກະຕິ, ເພື່ອເປັນການເຝົ້າລະວັງ ແລະ ຕີຕ້ານທຸກປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນ, ເປັນຕົ້ນແມ່ນບັນຫາມົ້ວສຸມຢາເສບຕິດ, ຂີ້ລັກງັດແງະ ແລະ ບັນຫາອື່ນໆ ໃຫ້ຫຼຸດໜ້ອຍຖອຍລົງ ແລະ ໝົດໄປ. ພ້ອມນີ້ກໍຕ້ອງໄດ້ປັບປຸງລະບຽບຫຼັກການຕ່າງໆຂອງບ້ານໃຫ້ມີຄວາມຮັດກຸມ ແລະ ແທດເໝາະກັບສະພາບຕົວຈິງຂອງບ້ານ, ເອົາໃຈໃສ່ແກ້ໄຂບັນຫາປາກທ້ອງຂອງພໍ່ແມ່ປະຊາຊົນໃຫ້ມີຢູ່ມີກິນ, ມີວິຊາອາຊີບທີ່ສາມາດກຸ້ມຕົນເອງໄດ້, ໂດຍການຂຸດຄົ້ນທ່າແຮງບົ່ມຊ້ອນຂອງເມືອງທີ່ມີ, ຄຽງຄູ່ໄປກັບການຊຸກຍູ້ສົ່ງເສີມໃຫ້ປະຊາຊົນສຸມໃສ່ວຽກງານການປູກການລ້ຽງ, ຈາກທີ່ໃຫ້ຜະລິດພໍກຸ້ມຢູ່ກຸ້ມກິນ, ຫັນໄປສູ່ການຜະລິດໃຫ້ກາຍເປັນສິນຄ້າ ເພື່ອສ້າງລາຍຮັບໃຫ້ແກ່ຄອບຄົວ ແລະ ສາມາດລົບລ້າງຄວາມທຸກຍາກໃຫ້ໝົດໄປໄດ້. ເອົາໃຈໃສ່ຄົ້ນຄວ້າປຶກສາຫາລືຫາວິທີແກ້ໄຂບັນຫາອັດຕາຫຼຸດລົງຂອງການເຂົ້າຮຽນໃນຊັ້ນປະຖົມ, ບັນຫາການອອກໂຮງຮຽນໃນຊັ້ນຮຽນ ມ.4 ມ.7 ເພື່ອໄປອອກແຮງງານຢູ່ຕາມໂຮງຈັກໂຮງງານພາຍໃນ ແລະ ຕ່າງປະເທດ, ບັນຫາການຄ້າມະນຸດ, ການໄປອອກແຮງງານຢູ່ຕ່າງປະເທດແບບຜິດກົດໝາຍ ແລະ ບັນຫາອາຊະຍາກຳອື່ນໆ. ຕິດຕາມເຝົ້າລະວັງພະຍາດທີ່ເກີດຂຶ້ນຕາມລະດູການ, ໂດຍສະເພາະແມ່ນໄຂ້ຍຸງ, ໄຂ້ເລືອດອອກ ທີ່ອາດຈະລະບາດໃນແຕ່ລະປີ. ສຳລັບວຽກງານພັກພະນັກງານ ໃຫ້ສືບຕໍ່ສຶກສາອົບຮົມການເມືອງແນວຄິດຢ່າງເປັນປົກກະຕິ, ປະຕິບັດຫຼັກການລວມສູນປະຊາທິປະໄຕ, ຖືເອົາການປຶກສາຫາລືເພື່ອຂໍຄວາມເປັນເອກະພາບໃນການຕັດສິນບັນຫາແຕ່ລະຢ່າງ, ຄົ້ນຄວ້າປຶກສາຫາລືກະກຽມຈັດວາງບຸກຄະລາກອນໃຫ້ແທດເໝາະ ເພື່ອກຽມໃຫ້ແກ່ການຍຸບ, ການໂຮມບາງຫ້ອງການ ແລະ ການປະກາດສ້າງຕັ້ງອົງການປົກຄອງຂັ້ນຕາແສງໃນຕໍ່ໜ້ານີ້ດ້ວຍ. ໃນໂອກາດນີ້, ທ່ານເຈົ້າແຂວງຍັງໄດ້ນຳເອົາເຂົ້າສານຈຳນວນ 2 ໂຕນ ເພື່ອໄປມອບໃຫ້ແກ່ພໍ່ແມ່ປະຊາຊົນເມືອງໝື່ນທີ່ປະສົບໄພນ້ຳຖ້ວມໃນໄລຍະຜ່ານມາຕື່ມອີກ.